ເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ມາບັນຈົບຄົບຮອບອີກວາລະໜຶ່ງ, ໃນນາມໂຮງຮຽນອະນຸບານສັນຊາຍ ຂໍອວຍພອນໄຊອັນປະເສີດມາຍັງຜູ້ນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ປະຊາຊົນລາວບັນດາເຜົ່າ ຈົ່ງມີແຕ່ຄວາມຜາສຸກ. ປີໃໝ່ມາຮອດແລ້ວ, ຂໍອວຍພອນໄຊແທນຊ່ອດອກໄມ້ປະດັບຊາດລາວຖະໜອມ, ຫອມຮັກໂຮມຮຽງຍົກ, ຍື່ນພອນແພງລ້ຳ. ຂໍຜູ້ນຳພັກລັດເຮົາຍືນໝັ້ນ, ສຸກສັນຈະເລີນຍິ່ງ, ເປັນມິ່ງຂວັນເລີດລ້ຳ, ນຳພາລາວພຸ່ງພົ້ນທຸກຄົນໄດ້ຢູ່ສະບາຍແດດຮ້ອນ. ອາຍຸຂໍໃຫ້ຍືນຍິ່ງໝັ້ນ ຫຼາຍເຂດພັນວັດສາ, ວັນນະຂໍໃຫ້ໃສເຮືອງຮອງ ສ່ອງແສງຄືນວັນ, ວັນນະຂໍໃຫ້ສຸກແຂງເຂັ້ມ ໂພຍໄພໃຫ້ເຫີນຫ່າງ, ພະລັງຂໍໃຫ້ທຽບເທົ່າຊ້າງ ຫຼາຍລົ້ນເຫື່ອແຮງທ່ານເອີຍ. ດ້ວຍຄວາມຮູ້ບຸນຄຸນຈາກໂຮງຮຽນອະນຸບານສັນຊາຍ.